ະບາຍດີນ້ອງໆ ມື້ນີ້ຈະມາໃຫ້ຄວາມຮູ້ກ່ຽວກັບເຄື່ອງບິນລົງເນາະ. ເວລາເຮືອບິນມັນຈະລົງສະໜາມບິນເນາະ ຄັນຖ້າວ່າມັນລົງໃນມຸມຕົງເນາະ ມັນຈະລົງສູ່ຣັນເວເລີຍເນາະ. ແລ້ວຣັນເວເຂົາເຈົ້າຈະເປີດໄຟ ໄຟກະພິບ ໄຟປັບປີ້ ແລ້ວກໍໄຟຣັນເວເນາະ ເພື່ອອຳນວຍຄວາມສະດວກໃຫ້ແກ່ຍົນລົງງ່າຍເນາະ. ໃນກໍລະນີທີ່ຍົນມັນລົງໂດຍຕົງທາງຫົວເດີ່ນແບບນີ້ເນາະ ຍົນມັນຈະບໍ່ຫຼຽວຢູ່ອາກາດເນາະ. ເວລາມັນລົງແລ້ວມັນຈະໄປຫຼຽວຢູ່ສົ້ນເດີ່ນເນາະ ສົ້ນເດີ່ນກັບຄືນມາເນາະ. ອັນນີ້ມັນລົງໂດຍຕົງເນາະ. ຄລິບໜ້າຈະຖ່າຍໃຫ້ເບິ່ງວ່າເວລາມັນ ຄັນມັນບໍ່ຫຼຽວຢູ່ທ້ອງຟ້າ ມັນຈະໄປຫຼຽວຢູ່ຫົວເດີ່ນເນາະ.